ສະບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບ ແມັກ ກັບມາພູດຄຸຍກັນ. ເຊິ່ງໃນ EP ນີ້ຈະວ່າໃນເລື່ອງຂອງສະໜາມບິນເຕໂຊ ທີ່ຄິດຈະທຽບຊັ້ນກັບສະໜາມບິນສຸວັນນະພູມຂອງປະເທດໄທ. ທ່ານຜູ້ຊົມ ນີ້ຄືມຸມມອງຂອງຄົນໃນກຳປູເຈຍ. ເຊິ່ງກໍແນ່ນອນເນາະ ເລື່ອງຂອງສະໜາມບິນນານາຊາດເຕໂຊຂອງກຳປູເຈຍ ຫຼືວ່າຂະເໝນ ໃນຊ່ວງທີ່ໄດ້ມີການເປີດຕົວ ຫຼືວ່າເລື່ອງລາວຂອງສະໜາມບິນເຕໂຊ ເຊື່ອວ່າທ່ານຜູ້ຊົມນັ້ນຄົງຈະໄດ້ຕິດຕາມຂ່າວ ແລ້ວກໍຮັບຊົມຮັບຟັງກັນມາຫຼາຍຊ່ອງທາງແລ້ວ. ແມັກກໍໄດ້ເຮັດ EP ນີ້ເຊັ່ນດຽວກັນ. ແຕ່ວ່າ EP ນີ້ກໍຄືກ່ຽວກັບເລື່ອງຂອງການອັບເດດເນາະ ກໍຄືຖ້ຽວບິນວ່າ ສະໜາມບິນເຕໂຊນະ ຈະມີສັກກີ່ຖ້ຽວບິນທີ່ວ່າເຂົ້າອອກທີ່ສະໜາມບິນເຕໂຊ. ເຊິ່ງແນ່ນອນເລື່ອງຂອງບໍລິບົດກ່ຽວກັບສະໜາມບິນ ຫຼືວ່າເລື່ອງລາວຂອງສະໜາມບິນເຕໂຊ ທຸກທ່ານເຄີຍໄດ້ຟັງມາແລ້ວເນາະ ກັບຊ່ອງຂ່າວຕ່າງໆ. ແຕ່ວ່າເລື່ອງຂອງຜູ້ທີ່ມາໃຊ້ບໍລິການ ຫຼືວ່າຖ້ຽວບິນ ອາດຈະມີຫຼາຍຄົນທີ່ອາດຈະຢາກຮູ້ຄຳຕອບ ຫຼືວ່າບາງທ່ານກໍອາດຈະໄດ້ໄປຟັງມາແລ້ວທ່ານຜູ້ຊົມ. ແຕ່ວ່ານີ້ເຮົາຈະມາພູດຄຸຍກັນກ່ຽວກັບເລື່ອງຂອງຂໍ້ມູນເນາະ ຈາກທາງການຂອງຂະເໝນທ່ານຜູ້ຊົມ ກໍຄື Cambodia Embassy ເນາະ ກໍຄືເປັນເອກອັກຄະລັດຖະທູດຂອງກຳປູເຈຍ ກໍຄືເປັນຂໍ້ມູນຈາກທາງການຂອງກຳປູເຈຍທີ່ວ່າໄດ້ເຜີຍແຜ່ຂໍ້ມູນດັ່ງກ່າວທ່ານຜູ້ຊົມ. ເມື່ອໄປປຽບທຽບກັບສຸວັນນະພູມເນາະ ທີ່ແຕ່ລະວັນນີ້ກໍຄື 950 ຖ້ຽວບິນ ຫຼືວ່າເປັນ 1000 ຖ້ຽວບິນຕໍ່ວັນ, ແຕ່ວ່າສະເລ່ຍກໍຄື 950 ຖ້ຽວບິນຕໍ່ວັນໃນປີ 2024 ທ່ານຜູ້ຊົມ. ເຮົາຈະໄປຮັບຊົມກັນໃນພາຍຫຼັງກ່ຽວກັບເລື່ອງນີ້, ແຕ່ວ່າກ່ອນອື່ນໝົດເຮົາໄປພູດຄຸຍກັນເນາະ ກ່ຽວກັບເລື່ອງຂອງສະໜາມບິນເຕໂຊກ່ອນ ວ່າຈະມີສັກກີ່ຖ້ຽວບິນທ່ານຜູ້ຊົມ ທີ່ຄົນກຳປູເຈຍນັ້ນພູມໃຈນັກໜາເນາະ ວ່າຈະເອົາມາທຽບຊັ້ນກັບສຸວັນນະພູມທ່ານຜູ້ຊົມ. ເຊິ່ງແນ່ນອນເນາະວ່າເລື່ອງຂອງຄວາມພູມໃຈກໍຄື ເມື່ອກຳປູເຈຍນະມີສະໜາມບິນໃໝ່ເນາະ ໃນການທີ່ຈະດີໃຈ ຫຼືວ່າພູມໃຈກັບສິ່ງທີ່ຈະມີການ ຮ້ອງໄດ້ດີ ກໍຄືການຍົກລະດັບປະເທດເນາະ ເລື່ອງຂອງການເດີນທາງ ເລື່ອງຂອງການທ່ອງທ່ຽວ ກໍເປັນສິດຂອງຄົນກຳປູເຈຍເນາະ ຈະດີໃຈຫຍັງກໍແລ້ວແຕ່. ແຕ່ວ່າມີຄົນສ່ວນໜຶ່ງເນາະທີ່ເລີກເນາະ ກໍຄືຍົກມາປຽບທຽບກັບສຸວັນນະພູມທີ່ວ່າໃຫ້ບໍລິການມາຫຼາຍສິບປີ ແລ້ວກໍກາຣັນຕີດ້ວຍຄົນມາໃຊ້ບໍລິການຫຼາຍສິບລ້ານຄົນ ເກືອບເປັນຮ້ອຍໆລ້ານຄົນທ່ານຜູ້ຊົມ ແລ້ວກໍກາຣັນຕີດ້ວຍລາງວັນຕ່າງໆຫຼາຍຢ່າງທ່ານຜູ້ຊົມ ໄດ້ພິສູດເອງມາຫຼາຍແລ້ວໃນເວທີຂອງຊາວໂລກ ແລ້ວກໍນານາຊາດ. ເຊິ່ງເຕໂຊກໍປຽບສະເໝືອນກັບນ້ອງໃໝ່ເນາະ ທີ່ຍັງຈັບທິດທາງອະນາຄົດ ແຕ່ວ່າຄົນກຳປູເຈຍນັ້ນກໍເຫີເນາະ ຍົກມາປຽບທຽບກັບສຸວັນນະພູມທ່ານຜູ້ຊົມ. ນີ້ເນາະກໍຄືຈາກເພຈທາງການຂອງກຳປູເຈຍ ກໍໄດ້ເປີດຫົວຂໍ້ໄວ້ວ່າ ທ່າອາກາດສະຍານານາຊາດເຕໂຊ ມີປະລິມານການຈະລາຈອນທາງອາກາດທີ່ວ່າໜ້າທຶ່ງເນາະ ໃຊ້ຄຳວ່າໜ້າທຶ່ງທ່ານຜູ້ຊົມ. ທ່າອາກາດສະຍານານາຊາດເຕໂຊນັ້ນ ໄດ້ເປີດບໍລິການເຊີງພານິດເປັນຄັ້ງແລກ ດ້ວຍປະລິມານການບິນທີ່ວ່າໜ້າທຶ່ງ. ເຊິ່ງຂໍ້ມູນຈາກສຳນັກງານເລຂາທິການການບິນພົນລະເຮືອນແຫ່ງລັດ ໄດ້ລະບຸວ່າ ລະຫວ່າງວັນທີ 9 ຫາວັນທີ 15 ກັນຍາຍົນ ປີ 2568 ທ່າອາກາດສະຍານານາຊາດເຕໂຊນັ້ນ ໄດ້ຮັບຖ້ຽວບິນກໍຄືລວມກັນທັງຂາເຂົ້າ ແລະກໍຂາອອກແບບໄປກັບ ສະເລ່ຍຢູ່ທີ່ 130 ຖ້ຽວບິນຕໍ່ວັນທ່ານຜູ້ຊົມ. ສ່ວນເລື່ອງຂອງຜູ້ໃຊ້ບໍລິການກໍຄືຜູ້ໂດຍສານທັງຂາເຂົ້າ ແລະກໍຂາອອກ ລວມກັນສະເລ່ຍຢູ່ທີ່ 15,000 ຄົນຕໍ່ວັນທ່ານຜູ້ຊົມ. ເມື່ອເຮົາເວົ້າມາຮອດຈຸດນີ້ເນາະ ເຮົາກໍກະຕຸກ ຫຼືວ່າເອະໃຈໄດ້ເລີຍວ່າ ຈາກຂໍ້ມູນທີ່ທາງການກຳປູເຈຍອ້າງມານີ້ ມັນທຽບຊັ້ນບໍ່ໄດ້ກັບສະໜາມບິນສຸວັນນະພູມເລີຍທ່ານຜູ້ຊົມ. ກໍຄືສະເລ່ຍ 950 ຖ້ຽວບິນຕໍ່ວັນສຳລັບສຸວັນນະພູມໃນປີ 2024 ທີ່ຜ່ານມາ ຫຼືບາງວັນກໍອາດຈະເປັນ 1000 ຖ້ຽວບິນເນາະ ແຕ່ວ່າສະເລ່ຍກໍຄື 950 ຖ້ຽວບິນຕໍ່ວັນ. ຊົ່ວໂມງໜຶ່ງນີ້ກໍຄື 40 ຫຼືວ່າ 40 ກວ່າຖ້ຽວບິນທ່ານຜູ້ຊົມ. ສະເລ່ຍກໍຄືເກືອບທຸກໆ 1 ນາທີຈະມີຖ້ຽວບິນບິນລົງ ຫຼືວ່າບິນຂຶ້ນທີ່ສຸວັນນະພູມທ່ານຜູ້ຊົມ. 130 ຖ້ຽວບິນຕໍ່ວັນຂອງເຕໂຊກຳປູເຈຍ ກັບ 950 ຖ້ຽວບິນຕໍ່ວັນຂອງສຸວັນນະພູມ ເຊິ່ງມັນກໍແຕກຕ່າງກັນໂດຍສິ້ນເຊີງທ່ານຜູ້ຊົມ. ຈຳນວນຜູ້ໂດຍສານກໍຄື 15,000 ຄົນຕໍ່ວັນເນາະ ຂອງເຕໂຊ, ຂອງສຸວັນນະພູມນີ້ກໍຄືຕໍ່ວັນນີ້ກໍຄືເປັນແສນໆຄົນທ່ານຜູ້ຊົມ. ກໍແຕກຕ່າງກັນໂດຍທີ່ມັນເບິ່ງຊ່ອງທາງກັນປຽບທຽບບໍ່ໄດ້ເນາະ ທີ່ຈະມາເປັນຄູ່ຕໍ່ກອນ. ເຊິ່ງສະໜາມບິນແຫ່ງໃໝ່ທີ່ວ່າສ້າງຂຶ້ນບົນພື້ນທີ່ ລວມປະມານ 2600 ເຮັກຕາເນາະ. ຫຼັງຈາກທີ່ວ່າຂໍ້ມູນນັ້ນໄດ້ມີການທີ່ວ່າຫຼາກຫຼາຍ ແລ້ວກໍອາດຈະມີການຖົກກັນໄປເນາະ ວ່າອັນທີ່ຈິງແລ້ວເຕໂຊກຳປູເຈຍນີ້ມີພື້ນທີ່ເທົ່າໃດກັນແທ້. ແຕ່ວ່າຂໍ້ມູນຈາກທາງການຂອງກຳປູເຈຍ ກໍຄື Cambodia Embassy ເນາະ ເປັນເອກອັກຄະລັດຖະທູດຂອງກຳປູເຈຍ ກໍໄດ້ໃຫ້ເອົາໄວ້ວ່າ 2600 ເຮັກຕາ ທ່ານຜູ້ຊົມ ກໍປະມານນີ້ກໍແລ້ວກັນ. ຕັ້ງຢູ່ຫ່າງຈາກກຸງພະນົມເປນປະມານ 20 ກິໂລແມັດເນາະ ເຊິ່ງກຳນົດເປັນສະໜາມບິນຊັ້ນ 4F ທີ່ສາມາດຮອງຮັບເຄື່ອງບິນຂະໜາດໃຫຍ່ ເຊັ່ນວ່າ Airbus 380 ໄດ້ ແລະກໍຮັບຮອງການອອກແບບມາເພື່ອຮອງຮັບຜູ້ໂດຍສານໄດ້ 13 ລ້ານຄົນຕໍ່ປີໃນໄລຍະແລກ ທ່ານຜູ້ຊົມ ກໍຄືສູງສຸດເນາະ ທີ່ວ່າໄດ້ມີການອອກແບບມາເພື່ອຮອງຮັບໄດ້ໂດຍປະມານ 13 ລ້ານຄົນຕໍ່ປີ ຂອງສຸວັນນະພູມນີ້ຫຼາຍສິບລ້ານແລ້ວ ປັດຈຸບັນກໍຄືມັນກໍຫ່າງກັນເນາະ ສຳລັບເລື່ອງຂອງການຮອງຮັບ ແລ້ວກໍຜູ້ໂດຍສານທີ່ເຂົ້າມາໃຊ້ບໍລິການຈິງ ແລ້ວກໍຈຳນວນຖ້ຽວບິນ ທ່ານຜູ້ຊົມ ກໍຕ້ອງຍອມຮັບເນາະວ່ານີ້ກໍຄືເປັນສະໜາມບິນໃໝ່ແດ່ເນາະ ກໍອາດຈະຕິດຕາມໃນຂັ້ນຕອນຕໍ່ໄປ. ແຕ່ວ່າທີ່ແນ່ຄືຈາກຂໍ້ມູນທີ່ໄດ້ມີການວິເຄາະເນາະ ຈາກເວັບໄຊຂອງກຳປູເຈຍນີ້ກໍຄື ສ່ວນໃຫຍ່ແລ້ວກໍຄືມີຜູ້ທີ່ມາໃຊ້ບໍລິການກໍຄືໃນພູມິພາກອາຊຽນ ທ່ານຜູ້ຊົມ ແລ້ວກໍຈາກຈີນ ເຊິ່ງນັກທ່ອງທ່ຽວນີ້ກໍມາຈາກອາຊຽນດ້ວຍກັນເອງແຫຼະ ທ່ານຜູ້ຊົມ ກໍຄືເຂດບ້ານໃກ້ເຮືອນຄຽງກັນໃນອາຊຽນ ແລ້ວກໍນັກທ່ອງທ່ຽວຈາກຈີນເນາະ ທີ່ເຂົ້າໄປທ່ຽວໃນກຳປູເຈຍ ແລ້ວກໍອາດຈະເປັນນັກລົງທຶນທີ່ວ່າເດີນທາງລະຫວ່າງໃກ້ກັບກຸງພະນົມເປນໄປຫາເມືອງໃຫຍ່ ທ່ານຜູ້ຊົມ. ເຊິ່ງເຮົາລອງຈິນຕະນາການພາບເຖິງຄວາມຍິ່ງໃຫຍ່ ແລ້ວກໍການເຕີບໂຕໃນອະນາຄົດ ເຊິ່ງວ່າເຕໂຊນີ້ກໍຄືແນ່ນອນເນາະ ເພື່ອເປັນເຈດຈຳນົງທີ່ວ່າຊັດເຈນເນາະ ກໍຄືຮອງຮັບການພັດທະນາການເດີນທາງ ຫຼືວ່າການທ່ອງທ່ຽວໃນກຳປູເຈຍເອງ ກໍຄືການເດີນທາງລະຫວ່າງກຳປູເຈຍ ຫຼືວ່າໃນພູມິພາກອາຊຽນນີ້ແຫຼະ ເພື່ອນບ້ານອາຊຽນທີ່ວ່າຈະບິນເຂົ້າໄປກຳປູເຈຍ ຫຼືວ່າພະນົມເປນ ທ່ານຜູ້ຊົມ ແລ້ວກໍຈາກຈີນເປັນຫຼັກເນາະ ເຊິ່ງມັນເປັນຮັບຂອງກຳປູເຈຍເອງ ກໍຄືເປັນເພື່ອຄວາມສະດວກສະບາຍ ຫຼືວ່າເປັນປະຕູຂອງກຳປູເຈຍເອງເນາະ. ເຊິ່ງຖ້າໄປທຽບກັບສຸວັນນະພູມນີ້ກໍຄືເປັນລະດັບໂລກລະ ທ່ານຜູ້ຊົມ ກໍຄືເປັນຮັບຂອງອາຊຽນ ຫຼືວ່າຮັບຂອງເອເຊຍນີ້ແຫຼະ ກໍຄືເລື່ອງຂອງການທ່ອງທ່ຽວເນາະ ກໍຄືເຊັ່ນວ່າກຸງເທບກໍເປັນເບີໜຶ່ງຂອງການທ່ອງທ່ຽວທີ່ວ່າມີຜູ້ເຂົ້າມາທ່ອງທ່ຽວເປັນອັນດັບໜຶ່ງຂອງໂລກ ແມ່ນບໍ່ ແຊງໜ້າປາຣີສ. ເຊິ່ງແນ່ນອນວ່າສຸວັນນະພູມນັ້ນກໍຕ້ອງເປັນຮັບຢ່າງແນ່ນອນເນາະ ທີ່ວ່າຈະມີຜູ້ຄົນຈາກທົ່ວໂລກ ນັກທ່ອງທ່ຽວຈາກທົ່ວໂລກທີ່ວ່າຈະເດີນທາງເຂົ້າມາທີ່ສຸວັນນະພູມເປັນດ່ານແລກ ທ່ານຜູ້ຊົມ. ລວມງ່າຍໆເລີຍກໍຄືກຳປູເຈຍນັ້ນ ຂອງເຕໂຊກຳປູເຈຍເນາະ ກໍຄືເພື່ອເພີ່ມຄວາມສະດວກສະບາຍ ແລ້ວກໍການເດີນທາງເຂົ້າມາກຳປູເຈຍຈາກປະເທດເພື່ອນບ້ານໃກ້ຄຽງໃນອາຊຽນ. ແຕ່ວ່າຂອງສຸວັນນະພູມນັ້ນກໍຄືຮອງຮັບທັງພາຍໃນປະເທດໄທເອງ ແລ້ວກໍຈາກທົ່ວທຸກມຸມໂລກເນາະ ທີ່ວ່າເດີນທາງເຂົ້າມາໃນປະເທດໄທ ຫຼືວ່າຈະເຂົ້າມາທ່ອງທ່ຽວໃນອາຊຽນ ກໍມັກທີ່ຈະເດີນທາງລົງມາທີ່ສຸວັນນະພູມເນາະ ກໍຄືເປັນຮັບໃນການສົ່ງຕໍ່ໆໄປ ກໍວ່າໄດ້ວ່າເປັນຮັບຂອງອາຊຽນ ຫຼືວ່າເປັນຮັບຂອງການທ່ອງທ່ຽວໃນພູມິພາກໂດຍແທ້ຈິງ ກໍຄືເປັນລະດັບໂລກນະທ່ານຜູ້ຊົມ. ກາຣັນຕີຈາກຖ້ຽວບິນເນາະ ທີ່ວ່າປະມານເດືອນ 8 ເດືອນ 9 ນີ້ບໍທ່ານຜູ້ຊົມ ກໍຄືສິງຫາກັນຍານີ້ແຫຼະ ທີ່ວ່າແມັກກໍໄດ້ EP ໄປຢູ່ ກໍຄືສຸວັນນະພູມນີ້ໄດ້ເປັນອັນດັບທີ 1 ໃນປີ 2025 ທີ່ວ່າມີສາຍການບິນໃຫ້ບໍລິການຫຼາຍທີ່ສຸດໃນໂລກເນາະ ກໍຄື 100 ກວ່າສາຍການບິນ ກໍຄືເປັນອັນດັບໜຶ່ງຂອງໂລກທ່ານຜູ້ຊົມ. ສຸວັນນະພູມມີສາຍການບິນໃຫ້ບໍລິການຫຼາຍສຸດໃນໂລກ ແລ້ວກໍເພິ່ງຈະມີຂ່າວດີກໍຄືຍົກອັນດັບເປັນສະໜາມບິນສີ່ດາວທ່ານຜູ້ຊົມ ເຊິ່ງຕໍ່ໄປອະນາຄົດອັນໃກ້ກໍຄືຈະມີຫ້າດາວຢ່າງແນ່ນອນເນາະ ກໍຄົງຈະຕິດຕາມແລ້ວກໍເອົາໃຈຊ່ວຍທ່ານຜູ້ຊົມ. ສະຫຼຸບໄດ້ກໍຄືລະດັບໂລກເນາະ ເປັນຮັບຂອງອາຊຽນ ເປັນຮັບຂອງການທ່ອງທ່ຽວຂອງເອເຊຍ ອາຊຽນ ລະດັບໂລກ. ສຸວັນນະພູມກາຣັນຕີດ້ວຍລາງວັນທີ່ວ່າຫຼາກຫຼາຍກັບເຕໂຊ ທີ່ວ່າເຈດຈຳນົງນີ້ກໍຄື ຈຸດປະສົງກໍຄືເພື່ອຍົກລະດັບການເດີນທາງໃນກຳປູເຈຍເອງ ຫຼືວ່າການທ່ອງທ່ຽວທີ່ວ່າເພື່ອນບ້ານຈະເຂົ້າໄປທ່ຽວໃນກຳປູເຈຍເນາະ ກໍຄືມັນຕ່າງກັນໂດຍສິ້ນເຊີງຢູ່ລະ. ແລ້ວກໍເລື່ອງການທ່ອງທ່ຽວກຳປູເຈຍກໍເປັນລອງໄທຫຼາຍ. ສະນັ້ນໃນອະນາຄົດເນາະ ຕໍ່ໄປກໍບໍ່ໜ້າຈະທຽບຊັ້ນ ຫຼືວ່າສູສີກັບສຸວັນນະພູມໄດ້ ຄືກັບທີ່ຄົນກຳປູເຈຍຫຼາຍຄົນເນາະ ທີ່ວ່າເຮີເນາະ ທີ່ວ່າບັງອາດຍົກລະດັບມາປຽບທຽບກັບສຸວັນນະພູມຂອງໄທທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ. ສຳລັບເລື່ອງລາວໃນ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີຕົວໃດຢາກຈະມາແລກປ່ຽນພູດຄຸຍໂອ້ລົມກັນ ກໍເຕັມທີ່ທີ່ກໍຄອມເມັນໄດ້ເລີຍ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.